ມາຫາບໍ່ຊະ? ບໍ່ ບໍ່ໄດ້ມາ. ແຕ່ເຮືອນເຮົາຕອນແຕ່ນັ້ນບໍ່ໄດ້ມາເລີຍ ເຮືອນ ບໍ່ໄດ້ມາເລີຍ. ໂດຍ ເພິ່ນພຸ້ນແຫຼະເນາະ ຢູ່ເຝົ້າດິນໃໝ່. ກະທາງນ້ອງອອຍເພິ່ນກະຊິໄດ້ດິນເນາະ ພີ່ນ້ອງເອີຍ. ລໍລຸ້ນກັນເບິ່ງສຳລັບເຄສຂອງນ້ອງອອຍເພິ່ນ ພີ່ນ້ອງເອີຍ ວ່າຊິມີຂ່າວດີມາຈັ່ງໃດເນາະ. ດຽວລໍຕິດຕາມກັນເບິ່ງວ່າຊິມີບຸນວາສະໜາຄືນ້ອງທາຍບໍ່ເນາະ ຊິໄດ້ເຮືອນ. ລາວມີເຮົາກໍດີໃຈແລ້ວ. ໂດຍ. ເອົາເນາະ ພີ່ນ້ອງເອີຍ ເປີດຄລິບມາຕອນນີ້ກະທ້ອງຟ້າກະເລີ່ມແຈ້ງແດ່ແລ້ວເນາະ ພີ່ນ້ອງເອີຍ ຝົນກະເລີ່ມຊາແລ້ວເນາະ. ເອົາ ມື້ນີ້ກະທາງບ່າວໄລກະໄດ້ເຂົ້າມາຢ້ຽມຢາມທາງເຮືອນນ້ອງມາຍນ້ອງທາຍເພິ່ນກ່ອນເນາະ ພີ່ນ້ອງເອີຍ. ຢູ່ເຮືອນຢູ່ຊານຢູ່ບໍ່ເນາະ ຫຼືຈັ່ງໃດ ພີ່ນ້ອງເອີຍ? ໄປກິນເຂົ້າໃໝ່ແລ້ວບໍ່ ຫຼືວ່າໄປຫາໜໍ່ໄມ້ເນາະ ມາແລ້ວບໍ່ເນາະ? ກໍບໍ່ໄດ້ມາຫານ້ອງເພິ່ນກໍດົນເຕີບເນາະ ພີ່ນ້ອງເອີຍ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່ເນາະ? ມາບັດນີ້ ໂອ້ ເຮືອນຊານລາວເທພື້ນເທຫຍັງຫັ້ນແຫຼະ ພີ່ນ້ອງ ຄືຈັ່ງວ່າມີກະຕ໊ອບສອງກະຕ໊ອບແລ້ວບາດນີ້ເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ພົບເຈີກັນຊ່ວງບ່າຍໆເນາະ ພີ່ນ້ອງເອີຍ ຊ່ວງບ່າຍໆເນາະ. ດຽວຊິເຂົ້າໄປຫາທາງນ້ອງເພິ່ນກ່ອນເນາະ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ໄປເນາະ ພີ່ນ້ອງເອີຍ. ໂທ້ ມື່ນແທ້ເດ້ນີ້ ອຶບ ໂອ້ ເທພື້ນແລ້ວນີ້ເນາະ. ໂດຍ ໂດຍ ໂດຍ. ສະບາຍດີເດີອ້າຍເດີ. ໂດຍ ໂດຍ. ດົນນານແລ້ວບໍ່ເຫັນ. ໂດຍ ດົນນານ. ໂດຍ. ຫາກະເຫັນ. ຢຽບໄດ້ແລ້ວບໍ່ນີ້? ຢຽບໄດ້ ມັນກະ ຮະ ຍັງອ່ອນຢູ່ບໍ່? ຮະ ແຂງແລ້ວ ແຂງແລ້ວ. ຕິດໄມນະ. ແຕ່ວ່ານີ້ເຮັດ ຈະເຮັດເອງບໍ່? ໂດຍ ເຮັດສອງຄົນກັບພໍ່ນ້ອງທິດ. ອໍ ມາເຮັດຊ່ວຍ ເພິ່ນມາເຮັດຊ່ອຍ. ໂດຍ ເພິ່ນມາຊ່ອຍຢູ່. ທັງເອື້ອຍ ບໍ່ໄດ້ໄປກິນເຂົ້າໃໝ່ນຳເພິ່ນບໍ່? ໂດຍ ມາກະ ຫາກະມາ. ອໍ ໄປກິນຢູ່ບ້ານສຸມູນ. ໂດຍ ໂດຍ. ຫາກະ ອັນນີ້ນີ້ຄືງົບ ມີງົບທາງຜູ້ໃຫຍ່ເພິ່ນຊ່ອຍບໍ່ນີ້? ໂດຍ. ອໍ ທາງເອື້ອຍພີ່ລ້ຽມ ອໍ ມາຊ່ວຍ. ຜູ້ໃຫຍ່ມາທາງໃຜ? ມາທາງ ທາງບ່າວຊຽງ ມາທາງບ່າວຊຽງເນາະ. ໂດຍ. ທາງເອື້ອຍກະລູກໂຕນ ກະເຂົາກະຊິໃຫ້ປູນ 10 ສອບ. ໂດຍ. ເພິ່ນຊື້ໃຫ້ກະ ເລື່ອງເຮັດເຮົາກະເຮັດເອງ. ມາເຮັດຢູ່ລຸ່ມນຳບໍ່? ເຮັດ ໂດຍ ເຮັດໃຫ້ແມ່ຕູ້. ອໍ ແມ່ຕູ້ເພິ່ນບໍ່ ໂດຍ ຂຶ້ນນອນຢູ່ເທິງບໍ່? ໂດຍ ແມ່ຕູ້ຄືຊິຢາກນອນ. ອໍ ສະບາຍດີຕູ້. ນອນຢູ່ນີ້ເດີເນາະ. ໂດຍ. ເພາະວ່າຢູ່ເຮືອນມັນ ໝ່ອງນອນມັນບໍ່ພໍບໍ່ ຫຼືແນວໃດ? ບໍ່ແມ່ນ ແຕ່ລາວຢາກນອນເວລາ ມັນກໍສະບາຍ ລົງໆ ຂຶ້ນໆ ຄົນເຖົ້າເນາະ ເຖົ້າ ຂຶ້ນໆລົງໆ ພີ່ນ້ອງເອີຍ. ນີ້ສະບາຍກະເລີຍກະອອກ ແຕ່ມາພີ້ກະອອກ ໂດຍ ເຂົ້າຫ້ອງນ້ຳ. ເນາະ ຊື້ຝາກະຈາດມາອ້ອມໃຫ້ລາວຢູ່ນີ້ເນາະ. ໂດຍ ນີ້ກະ ຝາກະຈາດກະສັ່ງເອື້ອຍ ຈັກຊື້ນວ່າເຮົາກະລືມ ໂດຍ ຝາກເງິນໃຫ້ນຳບ່າວຊຽງ ກະຂອບຄຸນຂອບໃຈທາງເອື້ອຍ ມີຜູ້ໃຫຍ່ໃຈດີ ທາງເອື້ອຍໃຈດີມາຊ່ວຍ ໂດຍ ໃນເຫັນໃນຄອບຄົວເຮົາ. ໂອ້ ເຂົ້ານ້ອງນ້ຳເພິ່ນຮູດເບິດເລີຍນີ້ເນາະ. ໝົດແລ້ວພຸ້ນ. ຂອງເຈົ້າໄດ້ຮູດແລ້ວບໍ່? ຍັງ ຍັງ. ໂດຍ ຍັງບໍ່ທັນຮູດ ຮູດກະໜ້ອຍໜຶ່ງ ຢູ່ສວນມັນ ປົນກັບສວນມັນເລີຍ. ໂດຍ. ເຂົ້າ ມັນງາມຢູ່ ມັນກໍງາມຢູ່ບໍ່ອ້າຍ? ແບບວ່າ ບໍ່ໄດ້ງາມ ກະມັນແບບຮົກມັນແດ່. ອໍ ກະ ໂດຍ ເຂົ້າມັນບໍ່ໄດ້ດົກ ກະແມ່ຍ່າເຮົາກະ ແມ່ເຮົາໄປຮູດ ອັນກະໄດ້ສອງ ໂດຍ ກະຢາງ. ໂອ້ ບໍ່ຫຼາຍ. ໂດຍ ເຂົ້າໃໝ່. ນ້ອງມາຍນ້ອງທາຍໄປໃສຊະ? ນ້ອງມາຍຈັກໄປແລ້ວ ມາຍໄປໃສ ໄປ ປຫາໜໍ່ໄມ້ ຫາໜໍ່ໄມ້ ໂດຍ ໄປຫາໜໍ່ໄມ້ຂາຍ ໄປຫາແຕ່ເຊົ້ານີ້ ໂດຍ ບໍ່ເຫັນເຂົາມາ ມີແຕ່ນາງ ມີແຕ່ຖ່າຍ ມີແຕ່ນ້ອງຖ່າຍຢູ່ເນາະ ໂດຍ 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 ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂດຍ ໂດຍ ຢູ່ດີມີແຮງຢູ່ ໂດຍ ບໍ່ໄດ້ມາດົນເຕີບ ໂດຍ ໂດຍ ເຮົາຄິດວ່າຊິວ່າບໍ່ເຫັນໜ້າບໍ່ເຫັນຕາ ອັນ ບ່າວໄລບໍ່ເຫັນໄປຢ້ຽມຢາມບໍ່ ໃນຄອບຄົວເຮົາບໍ່? ມາຢູ່ ຫຼືວ່າຈັ່ງໃດ? ຢູ່ດີມີແຮງ ໂດຍ ຢູ່ດີມີແຮງຢູ່ ໂດຍ ກໍເຫັນ ດົນໆເຫັນເທື່ອໜຶ່ງ ໂດຍ ມີທຸກໆທີມງານກໍມາ ບໍ່ເຫັນ ໂດຍ ບ່າວຍາວດົນແລ້ວ ກໍບໍ່ໄດ້ເຄີຍເຫັນ ໂດຍ ບ່າວຍາວ ໂດຍ ບໍ່ເຫັນດົນແລ້ວເນາະ ກັບບ່າວຕູນ ບໍ່ເຄີຍເຫັນເຂົາມາຈັກເທື່ອເລີຍ ໂດຍ ແຕ່ກໍມາສຸດ ເຮົາຍັງຢູ່ໃນເຮືອນເກົ່າຫັ້ນນະ ເຂົາບໍ່ເຫັນ ໂດຍ ເຂົາມາ ເພິ່ນຍັງຄາວຽກຢູ່ພະລານ ໂດຍ ທາງບ່າວຕູນ ບ່າວຍາວເພິ່ນ ໂດຍ ເຮັດເຮືອນໃຫ້ນ້ອງພັນຢູ່ ຍັງບໍ່ທັນແລ້ວ ໂດຍ ກໍຢູ່ດີມີແຮງ ມີແຕ່ ໂດຍ ວ່າຝາກຂອບຄຸນ ຝາກສຽງໃນເຟສ ໃນຂອງແບບຢູທູບ ກໍຕິດຕາມຢູ່ ໂດຍ ຕິດຕາມທຸກໆຄົນ ວ່າຢູ່ດີມີແຮງ ໂດຍ ເລື່ອງຈັ່ງໃດກໍ ເຮົາກໍບໍ່ມີດອກ ຖາມແບບຊື່ ໆ ໂດຍ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ ເຮົາກໍມາແຕ່ກິນຢູ່ບ້ານສະມູນ ກໍອີ່ມ ໂດຍ ເຮືອນພີ່ເຮືອນນ້ອງ ໂດຍ ຢູ່ບ້ານນີ້ກໍກິນ ຢູ່ບ້ານສະແລ້ວນີ້ກໍກິນ ໂດຍ ບໍ່ໄດ້ໄປບໍ່ຢູ່ນີ້? ບໍ່ ໄປພີ້ອີ່ມແລ້ວກໍຢ່າເນາະ ໂດຍ ອີ່ມແລ້ວກໍຢ່າ ໄປ ໄປຄືເຮົາໄປ ເຮົາບໍ່ຕ້ອງຊ່ອຍຫຍັງ ເຮົາບໍ່ຕ້ອງຊ່ອຍ ມີແຕ່ໄປກິນຊື່ໆ ບໍ່ ແຕ່ກໍບໍ່ໄດ້ຊ່ອຍແຫຼະ ມີແຕ່ເຂົາອອກແບບແນວຊີ້ນແນວຂອງກິນ ກໍເຮັດລາບເຮັດຫຍັງກໍກິນໄປເລີຍ ແບບໄປຫາເລາະກິນຕາມເຮືອນ ໂດຍ ຜູ້ຄົນເນາະ ໂດຍ ອໍ ຄ້າຍໆບຸນໃຫຍ່ ບຸນກອງເຂົ້າບ້ານເຮົາແຫຼະ ແມ່ນ ກໍຄືກັນນັ້ນແຫຼະ ບຸນບັ້ງໄຟອີ່ຫຍັງແຫຼະເນາະ ໂດຍ ກໍເຂົາອອກຫຍັງກໍກິນນັ້ນນະ ໂດຍ ໂດຍ ແນວຂອງກິນກໍກິນເລີຍ ແມ່ນ ຂຶ້ນເຮືອນນີ້ກໍເຮືອນຜູ້ໃດກໍມັນຊິບອກຊິສູ່ຢູ່ດອກ ກໍ ໂດຍ ໄປເຮືອນເຂົາ ຜູ້ໃດບໍ່ໄດ້ບອກບໍ່ໄດ້ອັນກໍ ໂດຍ ຂຶ້ນ ບໍ່ກ້າຂຶ້ນ ຜູ້ໃດກໍ ຕ້ອງເພິ່ນມາບອກບໍ່? ໂດຍ ມາບອກ ທາງເຂົາບອກ ຄືບ້ານສະແລ້ວນີ້ ເຂົາບໍ່ໄດ້ບອກ ເຮົາບໍ່ກ້າໄປ ໂດຍ ຄັນເພິ່ນບອກກໍໄປເນາະ ມີແຕ່ພໍ່ນ້ອງສອນມາບອກ ອໍ ເຈົ້າບໍ່ໄດ້ໄປບໍ່? ບໍ່ ບໍ່ໄດ້ໄປຊ້ຳ ໂດຍ ບໍ່ໄດ້ໄປ ກໍ ອີ່ມແລ້ວເນາະ ໂດຍ ອີ່ມແລ້ວກໍຈັກຈະໄວ້ວັນໃດກໍກິນກໍ ໂດຍ ເຮົາວ່າຊິໝົດຖ້ວຍກໍຍັງບໍ່ທັນໝົດຊ້ຳ ໂດຍ ເລື່ອງກິນນີ້ກິນນີ້ລະ ມີນ້ຳຈິດນ້ຳໃຈໄປນຳເຂົາ ໂດຍ ເຂົາເຄີຍໄປນຳເຮົາ ເຮົາກໍໄປນຳເຂົາຄືກັນ ອໍ ໂດຍ ໂດຍ ເອົາເນາະ ພີ່ນ້ອງ ກໍເຂົ້າມາຢ້ຽມຢາມທາງອ້າຍ ຈຳຊື່ເຈົ້າບໍ່ໄດ້ເດ້ເຮົານະ ຮັກ ອ້າຍຮັກເນາະ ໂດຍ ອ້າຍຮັກ ພີ່ນ້ອງເອີຍ ນ້ອງໄມ້ນ້ອງທາຍເພິ່ນນີ້ແຫຼະ ພີ່ນ້ອງເອີຍ ໂດຍ ເປັນຈັ່ງໃດຊະ ທາງເຮືອນຊານນ້ອງອອຍເພິ່ນ? ຈັກແຫຼະ ກໍບໍ່ເຫັນເຂົາມາ ບໍ່ເຫັນອາງົບໃຜກໍມາແຈ້ງ ຄືໃນຄອບຄົວຫຼານເຮົາ ໂດຍ ທາງອ້າຍເຮົາກໍບໍ່ເຫັນເຂົາມາແຈ້ງດີ ບໍ່ມີ ແຕ່ຍັງ ເອົາ ຜູ້ໃຫຍ່ໃຈດີຍັງ ໂດຍ ເອົາ ວ່າຕິດຕາມ ອັນນີ້ກໍແລ້ວແຕ່ຂຶ້ນຢູ່ກັບບຸນວາສະໜາ ໂດຍ ເນາະ ໂດຍ ໂດຍ ກໍບໍ່ ຂຶ້ນຢູ່ກັບບຸນວາສະໜາເພິ່ນ ກໍ ໂດຍ ຜູ້ໃຫຍ່ເພິ່ນກໍເບິ່ງຄວາມຂະຫຍັນ ຄວາມ ໂດຍ ຂະຫຍັນຂັນແຂງ ຄວາມດຸ ໂດຍ ຄວາມໝັ່ນນຳຫັ້ນແຫຼະ ພີ່ນ້ອງເອີຍ ໂດຍ ຄັນເຮົາບໍ່ດຸບໍ່ໝັ່ນ ບໍ່ຂະຫຍັນ ຜູ້ໃຫຍ່ເພິ່ນກໍເບິ່ງຢູ່ ໂດຍ ເພິ່ນແຮ່ງຮູ້ເນາະ ໂດຍ ບໍ່ແມ່ນເພິ່ນບໍ່ຮູ້ເດ້ ໂດຍ ການທີ່ເພິ່ນຊິຊ່ອຍຄົນໃດຄົນໜຶ່ງມານີ້ກະ ໂດຍ ມັນບໍ່ແມ່ນເລື່ອງງ່າຍໆເດ້ ໂດຍ ກ່ອນເພິ່ນຊິຊ່ອຍ ເພິ່ນກໍເບິ່ງກ່ອນວ່າຄວນຊ່ອຍຫຼືບໍ່ຄວນຊ່ອຍເນາະ ໂດຍ ອັນນີ້ກໍຂຶ້ນຢູ່ກັບບຸນວາສະໜາເພິ່ນນຳເນາະ ແມ່ນ ທັງນ້ອງອອຍ ທັງຄອບຄົວນ້ອງອອຍເພິ່ນເນາະ ຄືນ້ອງໄມ້ນ້ອງທາຍ ນ້ອງໄມ້ນີ້ ຄືຜູ້ໃຫຍ່ເພິ່ນໜ້າຈະເຫັນຄວາມຂະຫຍັນຂອງນ້ອງໄມ້ເພິ່ນເນາະ ໂດຍ ຝົນຕົກແດດອອກກໍບໍ່ໄດ້ຢູ່ບໍ່ໄດ້ເຊົາ ແມ່ນ ມີແຕ່ໄປກັບໄປ ພີ່ນ້ອງເອີຍ ໄປກັບໄປ ຄືນີ້ແຫຼະ ຝົນຕົກກໍບໍ່ໄດ້ຢູ່ນີ້ເນາະ ບໍ່ໄດ້ຢູ່ ໄປ ໄປຕະຫຼອດ ມັກໄປຂະໜາດ ພີ່ນ້ອງ ວານນີ້ກໍໄປ ໂດຍ ບໍ່ມີໃຜຊື້ກໍຫາໜໍ່ໄມ້ກິນຕົ້ມ ໂດຍ ນັ້ນແຫຼະ ກໍເພິ່ນບໍ່ຢາກຢູ່ນະ ແຕ່ວ່າຢູ່ເຮືອນກໍຂາຍໄປແຕ່ 10 20 ພັນ ກໍຮວມຊື້ບັດໂທລະສັບມາ ໄດ້ມືຖື ແຕ່ທາງເອື້ອຍ ໂດຍ ເອົາມາຊື້ໃຫ້ ທາງຜູ້ໃຫຍ່ໃຈດີ ໂດຍ ມາຊື້ໃຫ້ ກໍຕ້ອງຢາກເບີກຄລິບ ຫຼືວ່າຢາກ ຣີເຟຣຊ ໂອ້ ເພິ່ນຊື້ໂທລະສັບໃຫ້ໃໝ່ອີກແລ້ວ ບໍ່? ໂດຍ ຊື້ຕອນ ອໍ ຊື້ແຕ່ກີ້ພຸ້ນບໍ່? ໂດຍ ຕອນກະຍັງເຂົາບໍ່ໄດ້ຕັ້ງເຮືອນ ຕອນບ່າວບຸນກັບ ໂດຍ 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 ບ່າວບຸນສາລະວັນກັບ ຮູ້ຕອນ ບ່າວຈັນ ໂດຍ ເພິ່ນກະເສຍດາຍຢູ່ ໂດຍ ນັ້ນແຫຼະ ຄືຄວາມຂະຫຍັນຂອງນ້ອງມາຍເພິ່ນຫັ້ນແຫຼະ ພີ່ນ້ອງເອີຍ ຈັ່ງໄດ້ມີເຮືອນມີຊານຢູ່ເຖິງປັດຈຸບັນນີ້ເນາະ ພີ່ນ້ອງເອີຍ ຄວາມຂະຫຍັນເຮັດໃຫ້ຜູ້ໃຫຍ່ເພິ່ນເມດຕາສົງສານເນາະ ແມ່ນ ຄັນເຮົາໄປ ເຮົາ ເຮົາຢູ່ເຮືອນກະ ຢູ່ເຮືອນ ກະ 1,000 ກະບໍ່ໄດ້ ເບິ່ງ ເພິ່ງພາແຕ່ຜູ້ໃຫຍ່ໃຈດີຢາກໃຫ້ ກະເພິ່ນກະ ແມ່ນ ຫາເງິນຄືເຮົາຊິຫາເງິນ ແມ່ນ ຊຸມື້ນີ້ ເພິ່ນກະ ແມ່ນ ເພິ່ນກະບໍ່ແມ່ນວ່າຊິຄົນລ່ຳຄົນລວຍ ຄົນມີ ໂດຍ ເພິ່ນກະເຮັດວຽກເຮັດງານຄືກັນ ໂດຍ ໄດ໋ ຜູ້ທີ່ເພິ່ນຊ່ອຍເຮົາ ແມ່ນ ກະແຕ່ວ່າເພິ່ນກະຊິພໍມີຢູ່ມີກິນກວ່າເຮົາຢູ່ ແຕ່ເພິ່ນກະຊົດຊ່ອຍມາ ແມ່ນ ເນາະ ແຕ່ກະເບິ່ງຄວາມຂະຫຍັນນີ້ແຫຼະ ຄວາມດຸຄວາມໝັ່ນເນາະ ແມ່ນ ເພິ່ນກະຊິວ່າເງິນເກັບທີລະນອກທີລະນ້ອຍ ກະທຳບຸນ ກະແຈກຈ່າຍໃຫ້ ໂດຍ ຜູ້ໃດ ແມ່ນ ດຸໝັ່ນ ກະລໍລຸ້ນກັນເບິ່ງເນາະ ແມ່ນ ພີ່ນ້ອງເອີຍ ສຳລັບເຄສຂອງນ້ອງອອຍເພິ່ນກະຂຶ້ນຢູ່ກັບບຸນວາສະໜາຂອງນ້ອງເພິ່ນນຳ ແມ່ນ ແຕ່ວ່າກະດິນດອນຕອນຫຍ້າກະຊື້ແລ້ວ ໂດຍ ເປັນທີ່ຮຽບຮ້ອຍເນາະ ຊື້ໄປແລ້ວ ໃນລາຄາ 20 ລ້ານ ໂດຍ ເອົາ ຕະກີ້ຄືວ່າຈຳກັບອັນດິນ ເຮືອນພໍ່ຕູ້ ແຕ່ວ່າບໍ່ ຫຍັບເຂົ້າມາອີກບໍ່? ຈັກແຫຼະ ເຂົາກໍຫຍັບໄກກວ້າງເຮິກ ປະມານລະຫວ່າງ 7-8 ແມັດນີ້ແຫຼະ ແຕ່ເຮືອນພໍ່ຕູ້ກັບຄືດິນຂອງນ້ອງອອຍນ້ອງຍ້ອຍນີ້ແຫຼະ ໂດຍ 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 ໂຕນີ້ກໍຂຶ້ນແຕ່ວາສະໜາ ແມ່ນ ວາສະໜາມັນດີກະ ແມ່ນ ຜູ້ໃຫຍ່ໃຈດີກະຊິມອງເຫັນ ແມ່ນ ຊິໄດ້ ບໍ່ແມ່ນວ່າຊຸມເຮົາເຂົ້າມາຖ່າຍແລ້ວຊິໄດ້ກັນເບິດທຸກຄົນ ບໍ່ແມ່ນໄດ໋ອ້າຍ ແມ່ນ ບາງຄົນນີ້ໄຫ້ຈົນນ້ຳຕາອອກເລືອດນີ້ກະ ແມ່ນ ຍັງບໍ່ໄດ້ເນາະ ຍັງບໍ່ໄດ້ ຄືຊຸມເຮົານີ້ກະແມ່ນຢູ່ອີກ ໃນອີກນັ້ນກະມານຳຊຸມເຮົາແດ່ ກະຫຼັກໆກະຄືຜູ້ໃຫຍ່ໃຈດີຫັ້ນແຫຼະເນາະ ແມ່ນ ກະອີກສ່ວນໜຶ່ງກະຊຸມເຮົາ ແມ່ນ ສ່ວນໜຶ່ງກະຫຼັກໆກະຄືຜູ້ໃຫຍ່ເພິ່ນນັ້ນແຫຼະເນາະ ໂດຍ ຄືເຮົາ ໄທເຮົານີ້ ທີມງານຊຸມເຮົານີ້ມີແຕ່ວ່າ ຖ່າຍທຳ ໄດ້ ຖ່າຍທຳລົງໄປໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຫັ້ນແຫຼະເນາະ ແມ່ນ ຄັນເພິ່ນເຫັນເພິ່ນເອັນດູສົງສານ ເພິ່ນກະຊົດຊ່ອຍເນາະ ແຕ່ວ່າ ແຕ່ທີມງານມາກ່ອນຈຶ່ງໄດ້ ໂດຍ ແຕ່ຜູ້ໃຫຍ່ໃຈດີເບິ່ງແຕ່ໃນຄລິບ ໂດຍ ແຕ່ລະພາບ ໂດຍ ແຕ່ທີມງານບໍ່ໄດ້ເຂົ້າມາ ໂດຍ ກັບບໍ່ມີຄືເກົ່າ ແມ່ນ ກະໄລຍະຜ່ານມາກະບໍ່ໄດ້ເຫັນ ບໍ່ໄດ້ ທີມງານບໍ່ໄດ້ມາ ຄືຊິບໍ່ໄດ້ ໂດຍ ມີແຕ່ລົງນາກະ ຊຸມງານວ່າທີມງານມາກ່ອນ ຈັ່ງໄດ້ ໂດຍ ຄືເຮືອນ ຫຼັກໆຄືເຮືອນເຮົາ ແຕ່ເຮືອນ ໂດຍ ຜູ້ອື່ນເຂົາບໍ່ໄດ້ເຂົ້າໃຈ ແຕ່ເຮືອນເຮົາ ເຮົາເຫັນແຕ່ ໂດຍ ທີມງານທັງບ່າວຈັນ ບ່າວບຸນ ທຸກໆທີມງານມາເບິ່ງ ໂດຍ ມາແຍງໃນເຮືອນເຮົາ ຖ່າຍທຳໃນທຸກຊີວິດ ໂດຍ ແຕ່ຕົ້ນຈົນຮອດປັດຈຸບັນນີ້ ໂດຍ ເຮົາກະຊິໄດ້ເຫັນ ມີແຕ່ທີມງານມາສຳພາດກັບດູແລ ໂດຍ ຕອນລູກເຮົາ ເປັນແນວໃດ ອັນລູກເຈົ້າຜູ້ວ່າແຂນຫຼຸດແຂນຫັກນະ ເຊົາແລ້ວບໍ່? ໂດຍ ເຊົາແລ້ວ ກະຂອບໃຈຫຼາຍໆ ທາງບ່າວຊຽງມາພາໄປຄລີນິກເຊໂປນ ເລື່ອງ ຢ່າລືເດີບັດນີ້ເດີເຈົ້າເດີ ບໍ່ແມ່ນ ຜູ້ນີ້ຜູ້ອ້າຍຜູ້ນ້ອຍຫັ້ນເດ້ ຜູ້ນ້ອຍບໍ່? ໂດຍ ອໍ ຜູ້ນີ້ກະຍັງບໍ່ໄດ້ ມັນກັບໄປຮຽນ ຮຽນໜັງສືຜູ້ນ້ອຍ ໂດຍ ມັນກະຍ່າງໄດ້ແລ້ວ ໂອເຄແລ້ວ ໄປໄດ້ແລ້ວບໍ່? ໂດຍ ນ້ອງເອີຍ ກະຂອບຄຸນຂອບໃຈທາງບ່າວຊຽງ ທັງຄ່າຢອກຄ່າຢາກະບ່າວຊຽງມາຈ່າຍກ່ອນ ໂດຍ ແຕ່ເຮົາກະບໍ່ມີເງິນ ຕອນນັ້ນເຮົາກະຕິດໜີ້ເງິນເຂົາກະ 400,000 ໂດຍ ແຕ່ບໍ່ມີເງິນກະບ່າວຊຽງວ່າຊິພາໄປສ່ອງເຄເລຢູ່ໄຟຟ້າ ໄປເອັກຊະເຣ ເອັກຊະເຣຢູ່ໄຟຟ້າ ອັນ ໂດຍ ຢູ່ເຊໂປນ ໂດຍ ຕອນເອັກຊະເຣກະກະດູກແຕກ ກະດູກລ້າວ ອໍ ໄປເຮັດແນວໃດນະ? ໄປລົງທ່າໃດ? ກະມັນ ຕົກບໍ່? ຕົກ ແມ່ນ ກະຄັນເວົ້າກະ ເວົ້າຈັ່ງຊັ້ນກະຄືວ່າຊິເວົ້າຫຼານເອງ ແບບລູກ ນ້ອງຂອງນ້ອງອອຍນ້ອງຍອຍມາພັກໃນຂ້າງລ່າງ ອໍ ແຕ່ ຊຸກກັນ ໂດຍ ໂດຍ ແຕ່ຢູ່ພຸ້ນ ຢູ່ເຮືອນເກົ່າຫັ້ນນະ ຢູ່ຫ້ວຍຫັ້ນ ກະເລີຍກະ ພາກັນໄປຫຼິ້ນນ້ຳຫ້ວຍບໍ່? ໂດຍ ໄປກັບຜູ້ນີ້ກັບ ບໍ່ນັ້ນກັບສາມຄົນກັບສີ່ຄົນກັບນ້ອງເຂົາ ນ້ອງອ້ອຍ ນ້ອງຍ້ອຍ ກັບນ້ອຍໆຫັ້ນນະ ຜູ້ເດັກໆ ກັບ ໂດຍ ຜູ້ໃຫຍ່ຫັ້ນນະ ມາພັກ ທາງຫຼັງກະພັກກະຊິຈັກເປັນແນວໃດ ເຮົາກະບໍ່ເຫັນ ໂດຍ ຕາບໍ່ເຫັນ. ຜູ້ນ້ອຍນີ້ບໍ່? ແມ່ນ ຜູ້ນີ້ຫັ້ນແຫຼະ. ອໍ ຜູ້ເສື້ອແດງຫັ້ນນະ ຜູ້ຂີ້ດື້ຫັ້ນ ມັນກະ ເຮົາຄິດວ່າມັນຊິບວມ ໂດຍ ຢ້ານວ່າມັນຈະນ້ອຍກະມັນ ເຮົາກະທາຢອກທາຢາ ມັນກະຈະດີ ກະມື້ນີ້ເຮົາກະມື້ອື່ນກະ ໂດຍ ຄືເກົ່າ ຕີງສ່ຳນີ້ກະຕີງບໍ່ໄດ້. ໂອ້ ເຮົາກະຄິດຢູ່ດອກວ່າແຂ້ງຫັກແລ້ວໂຕນີ້ ວ່າເຮົາວ່າຊິແຕກກະດູກແລ້ວ ເຮົາກະຄິດຢູ່ແລ້ວວ່າຊິແຕກກະດູກແລ້ວ ເຮົາກະບໍ່ເຫັນອາການແຕ່ຄວາມເຈັບ ເລີຍວ່າເອັກຊະເຣຢູ່ເຊໂປນ ກະທ່ານໝໍວ່າ ໂດຍ ວ່າກະດູກລາວ ເພິ່ນວ່າ. ເຮົາກະດີອົກດີໃຈທາງເບົາສຽງມາຊ່ອຍເງິນ ໂດຍ ທາງເບົາສຽງ ຂອບຄຸນຂອບໃຈທາງ ໂດຍ ເບົາສຽງມາຊ່ວຍເຫຼືອ ໂດຍ ກັບມາອຸດໜູນໃນຄອບຄົວເຮົາ ເຮົາກະທາງເງິນກະ ຕອນນັ້ນກະ 400,000 ກະບໍ່ຄົບ ໄປຄລີນິກລາວຫວຽດນາມກະບໍ່ແມ່ນ ກະເກືອບລ້ານຂຶ້ນໄປ ໂອ້ ຈັ່ງໄດ້ເຂົາ ເກືອບລ້ານເນາະ ໂດຍ 1,900,000 ໂດຍ 90 ພັນ ຍັງເຫຼືອແຕ່ 10 ພັນ ຄ່ານ້ຳມັນ ຄ່ານັ້ນກະທາງເບົາສຽງສະຫຼະເວລາໄປສົ່ງເຮົາເຊໂປນ ທັງເງິນເພີ່ມ ໂດຍ ຂອບອົກຂອບໃຈ ບໍ່ມີແນວຄຳຕອບ ບໍ່ມີແນວຊິໃຫ້ ແຕ່ວ່າ ໂດຍ ຂອບຄຸນຂອບໃຈທາງອັນເບົາສຽງ ໃຫ້ຢູ່ດີມີແຮງ ໃຫ້ລ່ຳລວຍ ໂດຍ ທຸກໆຄົນ ວ່າທຸກໆທີມງານ ໂດຍ ກໍເລີຍ ໂດຍ ຕອນນັ້ນ ໂດຍ ເຮົາເຈີເບົາລີກໍໃຫ້ 50 ພັນ ໂດຍ ເບົານິວ 50 ພັນ ໂດຍ ຕອນນັ້ນກໍຂອບຄຸນຂອບໃຈທາງ ໄດ້ ເຮົາກໍໄດ້ເບິ່ງໃນຄລິບຢູ່ ໂດຍ ເຫັນໃນຄລິບຢູ່ ແຕ່ບໍ່ໄດ້ຂຶ້ນມາເນາະ ໂດຍ ກະດີແລ້ວເນາະ ເພິ່ນເຊົາແລ້ວ ເຊົາແລ້ວ ກໍອັນນີ້ ໂດຍ ສາມມື້ ກໍເລີຍກະແຂ້ງມັນກະຄືຊິຄົດໆເນາະ ໂດຍ ມັນລະ ມັນກະດູກລາວກັນ ກະດູກແຕກນີ້ຄືຊິຍ່າງບໍ່ໄດ້ດອກ ໂດຍ ນີ້ກະຍ່າງກຸບກັບກຸບກັບຢູ່ ຫຼຸດແນ່ເນາະ ແມ່ນ ຍັງຍ່າງຂາຄົງເລີຍເນາະ ໂດຍ ຂາມັນຄົງໆໜ້ອຍໜຶ່ງ. ສະບາຍດີ ມາພີ້ ກ່ອນ ມາພີ້ ສະບາຍດີກ່ອນ ສະບາຍດີ ສະບາຍດີ. ໂອ້ ໂອ້ ຄິດຮອດເອີ ດົນແຮງ ໂດຍ ດົນແລ້ວບໍ່ ບໍ່ໄດ້ເຫັນນະບ່າວນະ. ມາຂໍໄມນະ ລົມກັບນ້ອງເພິ່ນກ່ອນພີ່ນ້ອງ. ເປັນຈັ່ງໃດ ສະບາຍດີ? ສະບາຍດີ. ເຮີ້ຍ ໜີບດູ ໜີບດູ. ບໍ່ໄດ້ໄປຫາໜໍ່ໄມ້ນຳເອື້ອຍບໍ່? ບໍ່ ເຮົາໄປກິນເຂົ້າໃໝ່ ໄປກິນເຂົ້າໃໝ່. ແຊບບໍ່? ແຊບ. ເຈົ້າບໍ່ໄດ້ໄປນີ້ບໍ່? ບໍ່ ບໍ່ໄດ້ໄປເນາະ. ໂດຍ ໂອເຄ ຝົນກະຕົກເນາະ ຕົກ ນ້ຳກະຢູ່ບ້ານສົມມູນ ນ້ຳກະຕ້ອງກະຂຶ້ນຢູ່. ໂດຍ ຝົນຕົກຟ້າລົງພີ່ນ້ອງເອີຍ. ກີ້ນີ້ເປີດຄລິບມາກີ້ນີ້ ຄືຈັ່ງວ່າສະຫວ່າງຫູສະຫວ່າງຕາຢູ່ພີ່ນ້ອງເອີຍ. ມາອີກແລ້ວເນາະ. ມາເບິດມື້ເບິດເວັນພີ່ນ້ອງເອີຍ. ໄປໃສກໍລຳບາກ ເຮັດຫຍັງກໍບໍ່ໄດ້ເນາະ. ບໍ່ໄດ້ໄປຫານ້ອງອອຍບໍ່? ຮະ? ບໍ່ ນ້ອງອອຍບໍ່ໄດ້ມາຫາບໍ່ຊະ? ບໍ່ ບໍ່ໄດ້ມາ. ແຕ່ເຮືອນເຮົາຕອນແຕ່ນັ້ນບໍ່ໄດ້ມາເລີຍ ເຮືອນ ບໍ່ໄດ້ມາເລີຍ. ເພິ່ນພຸ້ນແຫຼະເນາະ ຢູ່ເຝົ້າດິນໃໝ່. ກະທາງນ້ອງອອຍເພິ່ນກະຊິໄດ້ດິນເນາະພີ່ນ້ອງເອີຍ. ລໍລຸ້ນກັນເບິ່ງສຳລັບເຄສຂອງນ້ອງອອຍເພິ່ນພີ່ນ້ອງເອີຍ ວ່າຊິມີຂ່າວດີມາຈັ່ງໃດເນາະ. ດຽວລໍຕິດຕາມກັນເບິ່ງວ່າຊິມີບຸນວາສະໜາຄືນ້ອງທາຍບໍ່ເນາະ ຊິໄດ້ເຮືອນ. ລາວມີເຮົາກໍດີໃຈແລ້ວ. ໂດຍ ເອົາ ໂອເຄ ສາມີ ແຕ່ວ່າທາງລາວບ່າວກໍຊິໄດ້ອອກໄປວຽກໄປງານປະເດີ ເຂົ້າມາຢ້ຽມມາຢາມຖາມຂ່າວເນາະ ຄິດຮອດຄິດເຖິງ ເຂົ້າມາຢ້ຽມເບິ່ງເນາະ. ມາບັດນີ້ບັດກະຕ໊ອບ ອັນນີ້ເປັນເຮືອນຄົວບໍ່ໂຕນີ້ນະ? ໂດຍ ສ້າງເອງນະ ເຮັດເອງ. ໂດຍ ຫຼັງນີ້ເອົາໄວ້ເຮັດຫຍັງຊະຫຼັງນີ້? ຫຼັງນີ້ກໍໄວ້ໃຫ້ຕູບໃຫ້ ນັ່ງເນາະ ນັ່ງຫຼິ້ນເຢັນ. ໂຕນີ້ເປັນເຮືອນຄົວພີ່ນ້ອງເອີຍ. ໂອ້ ຄັກໆໆໆ. ມາເຮັດ ຈາກອ້າຍມາເຮັດເອງ. ໂດຍ ທັງເອື້ອຍໃຈດີມາຊື້ ແລ້ວກໍ ອໍ ຝາກະຈາດກັບສັງກະສີເນາະ. ໂດຍ ຂອງເບົາສຽງ ໄມ້ເສົາທີ່ວ່າມ້າງມາແຕ່ພຸ້ນໄດ໋ນີ້ເນາະ. ເສົາເກົ່າກັບເສົາລຳກໍເຮົາບໍ່ທັນຕັ້ງ. ໂດຍ ໂດຍ ໂດຍ. ດີແລ້ວ ດີແລ້ວເນາະ ຖືວ່າສົມບູນດີບາດນີ້ພີ່ນ້ອງເອີຍ. ພື້ນກໍໄດ້ເທຮຽບຮ້ອຍແລ້ວ ຂ້າງໃນນີ້ກໍເທບໍ່ນີ້ອ້າຍ? ໂດຍ ໂດຍ ເທ ຮະ ເທແລ້ວເນາະ. ໂອ້ ປີ້ງຫຍັງເດ້ນີ້ເນາະ ຫອມຕວດໆຢູ່. ປີ້ງປາບໍ່? ປີ້ງປາ ປີ້ງປາ. ໂດຍ ປາ ເຮົາຊື້ແຕ່ຕະຫຼາດເຊົ້າ ເຮົາໄປຕະຫຼາດເຊົ້າ. ໂອ້ ຈະໄປຕະຫຼາດເຊົ້າ. ໂດຍ ຊື້ປີ້ງປາເນາະ ຊື້ປາມາປີ້ງ. ພໍເຮົາເທພື້ນນີ້ແຫຼະ ຊື້ໃຫ້. ໂອ້ ກັບພໍ່ນ້ອງທິດ. ໂດຍ ໂດຍ ໂດຍ. ໂອ້ ຫອມຕີດັງກຸ້ມໆຢູ່ພີ່ນ້ອງເອີຍ. ໂອເຄ ສາມາດລະບ່າວ ຂໍໄມແດ່ມາ. ໂດຍ ສະບາຍດີເດີ. ໄປອ້າຍ ສະບາຍດີເດີອ້າຍເດີ. ໂດຍ ໂດຍ ໂດຍ. ໄປພີ່ນ້ອງເອີຍ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ສະບາຍດີ.